ມີກົກໄມ້ແລ້ວ ເຂົາດຽວເອົາຂຶ້ນຫາດົກຢູ່ກົກແກ່ນລ້ອນບາດເນາະ. ໄດ້ດົກຢູ່ບໍ່ເນາະ ກົກແກ່ນລ້ອນນີ້. ທຳມາຫາກິນແລ້ວນີ້ ຂຶ້ນກົກແກ່ນລ້ອນບາດນີ້. ແຕ່ກ່ອນເພິ່ນຂຶ້ນໂກນຮັງດົກຮັງໜູ ຍາມນີ້ມາເວົ້າແລ້ວກະເນາະ ດົກຄົນໂດກ ດົກກັນເຈົ້າແລ້ວ ຢູ່ແຖວໂຄກ ມີໂກນຢູ່ກົກກຸງກົກເປືອຍ ຢູ່ສູງເທົ່າໃດກໍຂຶ້ນໄດ້ເດ້ ຂ້ອຍກໍໄດ້ເກັ່ງມັນ. ແຕ່ດຽວນີ້ເບິດແລ້ວພີ່ນ້ອງ ເບິດແລ້ວ ກົກແກ່ນລ້ອນເບິດແລ້ວ ເຫຼືອແຕ່ກົກແກ່ນລ້ອນແນວນີ້ລະ. ຂຶ້ນໄປເອົາຫຍັງບາດນີ້ ຊິຂຶ້ນແບບນີ້ກໍຊິໄດ້ດົກຄືແຕ່ເກົ່າຢູ່ບໍ່ນໍ? ຫາກົກພ້າວສູງກໍບໍ່ມີເນາະ ຫາຕົ້ນກຸງ ຕົ້ນຈິກ ຕົ້ນຮັງ ທີ່ດົກຊິໄປກໍ່ເຮັດຮັງໃສ່ ຍາມນີ້ມາກະໄດ້ລູກດົກລູກຫຍັງແລ້ວ ລູກດົກສັງກາເພິ່ນກະເອົາມາລ້ຽງ ລູກດົກອຽງໂບງເພິ່ນກະເອົາມາລ້ຽງ ຮັກກະບໍ່ມີກະບໍ່ເຫັນເນາະ ລຸ້ນນ້ອຍເກີດໃໝ່ກະຊິບໍ່ເຫັນແລ້ວ ດົກກັນເຈົ້າ ດົກກັນເຈົ້າ ດົກກັນໂດກ ເພິ່ນກະຊິຜະລິດແນວໃໝ່ອອກມາອີກ ຜະລິດຕົ້ນໄມ້ລ້ອນ ພາກັນຂຶ້ນບາດນີ້ ພາກັນປີນເດ້ພີ່ນ້ອງ. ເບິ່ງແດ່ເພິ່ນປີນ ເພິ່ນຊິໄດ້ພີສັງນະຫັ້ນ ຊິໄດ້ດົກລົງມາບໍ່ເນາະ? ເຫັນແຕ່ແກ່ຂຶ້ນ ແກ່ຂຶ້ນຊັ້ນນັ້ນແຫຼະ ແກ່ຂຶ້ນປະກອບ ແກ່ຂຶ້ນໄປໃສ່ ຄືຊິບໍ່ຄືອີ່ພໍ່ອີ່ແມ່ເພິ່ນຂຶ້ນດອກເນາະ ຂຶ້ນກົກກຸງ ກົກຈິກ ກົກຮັງນະ ເພິ່ນຊິໄດ້ລູກດົກ ໄຂ່ດົກລົງມາຕົ້ມມາແກງ. ກິນເຊົ້າກິນແລງ ກິນເຊົ້າກິນແລງກໍໄດ້ ກໍໄດ້ແຫຼະເນາະ ກໍໄດ້ກິນເຊົ້າກິນແລງກໍໄດ້ເດ້ ແຕ່ເກົ່າ ຄັນຂຶ້ນແນວນີ້ແຫຼະ ຄັນວ່າຂຶ້ນຢູ່ໃຕ້ກາງ ແຖວກາງບ້ານ ຕົ້ນພ້າວ ຕົ້ນພ້າວກໍປະໂຕສູງໄປໄດ້ພີ່ນ້ອງ. ດຽວນີ້ຕົ້ນພ້າວກໍບໍ່ມີຕົ້ນສູງດອກ ຫາຍາກຕົ້ນພ້າວສູງໆນະ ມີແຕ່ຕົ້ນພ້າວຕ່ຳໆ. ອັນນີ້ເພິ່ນປີນ ປີນນີ້ ປີນຫຼັກແກ່ນຫຼອນ ປີນຫຼັກແກ່ນຫຼອນນີ້ກະ ເພິ່ນຊິໄດ້ຫຍັງລົງມາບາດນີ້ ເບິ່ງ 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 ເບິ່ງໄປນຳກັນ. ນີ້ ເບິ່ງເພິ່ນເຮັດເດີ ເພິ່ນຊິເອົາຫຍັງໃສ່ແດ່. ເຫັນແຕ່ເພິ່ນແກ່ຂຶ້ນ ແກ່ຂຶ້ນແລ້ວໃສ່ ແກ່ຂຶ້ນແລ້ວໃສ່ ບໍ່ຮູ້ວ່າເພິ່ນຊິເອົາຫຍັງລົງມາກ່ອນ. ນີ້ເພິ່ນແກ່ຂຶ້ນ ແກ່ຂຶ້ນພີ່ນ້ອງ ແກ່ຂຶ້ນ ແກ່ຂຶ້ນ. ຄິດວ່າຊິບໍ່ໄດ້ດອກ ຄືແຕ່ຂ້ອຍ ແຕ່ຄາວຂ້ອຍຍັງນ້ອຍນະ ຄັນຂຶ້ນຕົ້ນໄມ້ສູງໆແບບນີ້ ຊິໄດ້ລູກດົກໂລດໃດ໋. ເພິ່ນຂຶ້ນຕົ້ນໄມ້ສູງໆກວ່ານີ້ ເພິ່ນຊິໄດ້ຫຍັງ? ຂ້ອຍກໍໄດ້ແຕ່ມາມອງເບິ່ງຫັ້ນແຫຼະ ຮູ້ວ່າເພິ່ນເຮັດຫຍັງແລ້ວອັນນີ້. ໂອ້ ເພິ່ນຕໍ່ສາຍໄຟນີ້ເອງເນາະເຈົ້າ ດຶງສາຍໄຟວ່າຊັ້ນ. ເພິ່ນກຳລັງປັບປຸງສາຍໄຟເນາະ. ເພິ່ນປັບປຸງສາຍໄຟ ປ່ຽນສາຍໄຟເນາະ ເພີ່ມຂະໜາດ ດີ ມັນກຳລັງພັດທະນາບ້ານເຮົາກໍດີເນາະ ພວມພັດທະນາວ່າຊັ້ນ ພັດທະນາຫຼາຍເພື່ອນໆ ເພາະວ່າແຕ່ສະໄໝຕະກີ້ຂຶ້ນຕົ້ນໄມ້ແມ່ນຫາລູກດົກລູກໜູ ແຕ່ຂຶ້ນສະໄໝດຽວນີ້ຂຶ້ນຕົ້ນໄມ້ ຂຶ້ນຕົ້ນໄມ້ ຂຶ້ນຕົ້ນດິນແກ່ນລ່ອນນີ້ ເພິ່ນຊິຂຶ້ນໄປເລັ່ງຕາຂ່າຍ ດຶງສາຍໄຟເນາະ ມັນກໍແປກກັນເດ້ ມັນແຕ່ລະສະໄໝເນາະ ເພິ່ນກໍຄິດຄົ້ນມາຈາກສະໄໝແຕ່ກີ້ ຂຶ້ນຕົ້ນໄມ້ ຂຶ້ນເອົາໝາກພ້າວ ຂຶ້ນເອົາໝາກໄຜ່ ໝາກໄຜ່ໝາກຢາງເນາະ ຢູ່ສູງກໍຂຶ້ນໄດ້ ໝາກຟືນໝາກໄຟນັ້ນກະ ໝາກຢາງ ແມ່ນຂອງໄດ້ກິນງ່າຍໆແຕ່ລະອັນ. ມັດແລ້ວ ຮະ? ດຽວຍັງບໍ່ແລ້ວ. ຄົນມັດກໍຢາກແລ້ວ ຄົນດຶງກໍຢາກຢ່າ ໝໍດຶງກໍພໍໝໍດຶງຕິ. ຂອງເຂົາສາຍໃຫຍ່ໆນະ ມັນລົດເປັນໄດເນາະ ດຶງ. ເອີ ລົດເຂົາໄດ ລົດເຂົາກຶກໄວ້ແລ້ວ ເອົາລົດເຈົ້າບ້ານໃຫ້ມັດລົດ ຂຶ້ນໄປສູງກໍເຂັນພຸ້ນ ແລ້ວເຂົາຈະໄດ້ປີນ. ໃຊ້ງົບໜ້ອຍໄດ້ກຳໄລຫຼາຍອັນນີ້. ຮະ? ງົບໜ້ອຍກຳໄລຫຼາຍ. ເຄນເພື່ອເພິ່ນຊິຄານອອກມາບໍ່ງ່າຍ. ນີ້ເຮົາປີນເອງ. ເພິ່ນປີນເອົາລູກດົກຕະກີ້ເພິ່ນແຮງສູງແລ້ວຫວາ. ໃສ? ເອີ ເພິ່ນປີນເອົາລູກດົກກັນແລ້ວ. ໄດ້ບໍ່? ປາຍຈິກປາຍຮັງພຸ້ນ. ເອົາເລີຍ ໄປ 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 ເຈັບມື. ລົງແລ້ວພີ່ນ້ອງ ລົງແລ້ວ ເພິ່ນຕຶງແລ້ວ ແລ້ວເພິ່ນກໍລົງວ່າຊັ້ນແຫຼະ. ໄປແຖວໃໝ່. ຍືດເປະລົງແລ້ວ ເອົາແຫຼະເນາະ. ເຂົາກໍຢູ່ຮົ່ມໄມ້ພີ້ແຫຼະ ເບິ່ງເພິ່ນຢູ່ ຂ້ອຍກໍຢູ່ຮົ່ມໄມ້ ເຢັນຊຸ່ມຊ່ຳສະບາຍ.